ຂັ້ນຕອນການຕິດຕັ້ງ Windows Server 2025. ເຊິ່ງກ່ອນທີ່ຈະໄປຂັ້ນຕອນການຕິດຕັ້ງ ເຮົາຕ້ອງມາເຂົ້າໃຈຄອນເຊັບໃນການໃຊ້ງານ ການຕິດຕັ້ງກ່ອນ. ເຊິ່ງການຕິດຕັ້ງມັນຈະໃຊ້ຕົວທີ່ເປັນ VM ຫຼືວ່າເປັນ Virtual Machine ເພາະວ່າຖ້າເຮົາຈະເອົາໄປເທສ ຫຼືວ່າທົດລອງການໃຊ້ງານ ເຮົາບໍ່ມີຮາດແວທີ່ເປັນເຊີເວີຕົວຈິງ. ແຕ່ວ່າຖ້າກໍລະນີເປັນເຊີເວີຕົວຈິງ ມັນຈະເປັນສອງຮູບແບບຫຼັກໆທີ່ໃຊ້ງານກັນ ກໍຄືເປັນ Bare Metal ເປັນ Host Architecture. ເຊິ່ງມາເລີ່ມຈາກຕົວທີ່ເປັນ Bare Metal. Bare Metal ກໍຄືຈະມີຮາດແວສ່ວນທີ່ເປັນເຊີເວີ ຫຼືວ່າຄອມພິວເຕີທີ່ເຮົາໃຊ້ ແລ້ວຖັດຂຶ້ນມາກໍຈະເປັນ Virtual Machine. ເຊິ່ງ Virtual Machine ຕົວນີ້ກໍຈະເປັນພວກ VMware ESXi ຫຼືວ່າເປັນຕົວ Nutanix ຫຼືວ່າເປັນຂອງ Hyper-V ຂອງ Microsoft ເອງ. ແລ້ວຫຼັງຈາກນັ້ນເທິງ Hyper-V ຂຶ້ນມາກໍຈະເປັນຕົວ VM. ຈາກ VM ຂຶ້ນໄປກໍຈະເປັນ OS ເປັນ Guest OS. ແຕ່ຖ້າເປັນ Host Architecture ກໍຈະເປັນຄອມພິວເຕີ ຫຼືວ່າເຊີເວີ. ຫຼັງຈາກນັ້ນຕິດຕໍ່ OS ເຊັ່ນວ່າເປັນ Linux ຫຼືວ່າ Windows Server ແລ້ວຕໍ່ຂຶ້ນມາ ຈາກນັ້ນຈຶ່ງມາລົງຕົວ VM ຕົວ Hyper-V Hypervision ຢູ່ເທິງ Windows ຫຼືວ່າ Linux ອີກເທື່ອໜຶ່ງ ແລ້ວກໍຈຶ່ງມາຕໍ່ເປັນຕົວ VM ອີກທີໜຶ່ງ ແລ້ວກໍຈຶ່ງເປັນຕົວ Guest OS. ເຊິ່ງມັນກໍຈະມີຂໍ້ດີຂໍ້ເສຍແຕກຕ່າງກັນ. ຖ້າເປັນອົງກອນໃຫຍ່ໆ ຈະໃຊ້ເປັນ Bare Metal ເປັນຫຼັກ ເພາະວ່າຈະໃຊ້ຫຼາຍໆເຊີເວີ ແລ້ວເອົາເຂົ້າມາ manage ຢູ່ຈຸດດຽວກັນ. ແຕ່ໃນກໍລະນີນີ້ເຮົາຈະໃຊ້ເປັນຕົວ Host Architecture ເນື່ອງຈາກວ່າເຮົາຈະລົງຢູ່ເທິງ Windows 11. ເຊິ່ງກ່ອນທີ່ຈະໄປເລີ່ມ ເຮົາກໍຈະຕ້ອງກະກຽມສ່ວນທີ່ເປັນ Hypervision ແລ້ວກໍກະກຽມສ່ວນທີ່ເປັນ Guest OS. ເຊິ່ງໃນ Hypervision ນີ້ມັນຈະມີຢູ່ຫຼາຍໆຊອບແວທີ່ໃຊ້ກັນເນາະ ເຊັ່ນວ່າ VMware Workstation ຫຼືວ່າຕົວທີ່ເປັນ VirtualBox. ແຕ່ໃນກໍລະນີນີ້ເຮົາຈະໃຊ້ເປັນ VirtualBox ແທນ. ຕົວ VirtualBox ມັນຈະເປັນຕົວຟຣີ ເຊິ່ງ VirtualBox ສາມາດດາວໂຫຼດໄດ້ເນາະ. ສ່ວນທີ່ເປັນ Guest OS 2025 Windows Server 2025 ກໍສາມາດດາວໂຫຼດໄດ້ຈາກອິນເຕີເນັດຄືກັນ. ເຊິ່ງ Microsoft ຈະໃຫ້ຕົວເປັນ Trial Version ປະມານ 180 ວັນ. ກໍໄປດາວໂຫຼດເອົາຕົວ VirtualBox ແລ້ວມາຕິດຕັ້ງລົງໃນເຄື່ອງເນາະ. ຄືກໍລະນີນີ້ແມ່ນຕິດຕັ້ງແລ້ວ ແລ້ວຖ້າຜູ້ໃດຍັງບໍ່ທັນມີກໍສາມາດໄປດາວໂຫຼດ ແລ້ວກໍມາຕິດຕັ້ງລົງໃນເຄື່ອງກ່ອນ. ຂັ້ນຕອນຕິດຕັ້ງກໍບໍ່ຍາກ ຂັ້ນຕອນດາວໂຫຼດກໍບໍ່ຍາກ. ເຊິ່ງຕົວນີ້ມັນມີການສ້າງ ເວລາຈະລົບໄປຈະໃຫ້ເລີ່ມຈາກຂັ້ນຕອນທຳອິດເລີຍ. ໂອເຄ ຕົວນີ້ກໍຈະເປັນໜ້າຂອງ VirtualBox ເນາະ ຫຼືວ່າເປັນ Hyper-V ທີ່ຕິດຕັ້ງໃນ Windows 11 ອີກເທື່ອໜຶ່ງ. ເຊິ່ງມັນກໍຈະມີຫຼາຍໆເມນູທີ່ໃຫ້ເຮົາເລືອກ ເຊັ່ນວ່າເປັນການສ້າງໃໝ່ ຫຼືວ່າເປີດ VM ທີ່ຈາກຕົວເກົ່າ ຫຼືວ່າເປັນການ Import ເຂົ້າມາ Export ອອກໄປ. ກໍຈະມີພວກຕົວຕິດຕັ້ງ Extension ເສີມ ຫຼືວ່າ Add-on ຈະມີພວກ Media ເຊັ່ນວ່າເປັນແຜ່ນ CD Hard Disk ກໍມີສ່ວນຈັດການກ່ຽວກັບ Network ກໍມີສ່ວນທີ່ເປັນ Cloud ແລ້ວກໍມີສ່ວນທີ່ເປັນ Resource ວ່າຄອມພິວເຕີເຮົາຢູ່ໃນສະເປັກໃດ ແລະ ໃຊ້ຮູບແບບໃດ. ໂອເຄ ເຮົາຈະມາເລີ່ມຈາກການກຽມ VM ເລີຍເນາະ ເຊິ່ງມັນຈະຢູ່ໃນຂັ້ນຕອນນີ້ ເພາະວ່າຕົວນີ້ເປັນ VirtualBox ເຮົາຕິດຕັ້ງໄປແລ້ວລະ. ໂອເຄ ກໍຄືການສ້າງຂຶ້ນມາໃໝ່. ເຮົາສາມາດໃສ່ຊື່ໄດ້ເນາະ ກໍລະນີນີ້ກໍຈະໃສ່ຊື່ເປັນຊື່ຕົວເອງ ຕາມດ້ວຍ SR ທີ່ອາດຈະແປວ່າ Server ເນາະ ແລ້ວບາງອົງກອນກໍຈະໃຊ້ບໍ່ຄືກັນ. ໂອເຄ ເອົາເປັນຕົວນ້ອຍມາແລ້ວກັນ. ຕາມໂດຍວ່າ Server ນີ້ເຮົາຈະໃຫ້ມັນເຮັດຫຍັງ? ຕົວຢ່າງຄືກໍລະນີນີ້ວ່າຈະໃຫ້ມັນເປັນ DC ແລ້ວກັນເນາະ ເປັນ Domain Controller 01V ກໍຄື Domain Controller ຕົວທີໜຶ່ງ V ອາດຈະແທນດ້ວຍຄຳວ່າ Virtual ແລ້ວຕຳແໜ່ງຕົວ Folder ໝາຍຄວາມວ່າເຮົາຈະເກັບ VM ນີ້ໄວ້ໃນ ໃນໄຊເນາະ. ຄືຕົວນີ້ default ມັນຖືກເຊັດເປັນໄດ D ຂອງບາງຄົນກໍອາດຈະເປັນໄດ C ໂດຍ default ແຕ່ໃນກໍລະນີນີ້ອາດຈະປ່ຽນມາໃຊ້ໄດ C ແທນ ເພາະວ່າໄດ C ມັນເປັນ SSD ອາດຈະເຮັດໃຫ້ໄວກວ່າ. ແຕ່ວ່າຖ້າໃຊ້ງານຈິງ ແນະນຳໃຫ້ໃຊ້ໄວ້ໄດ D. ກໍລະນີນີ້ກະ format ຫຼືວ່າລຶບໃໝ່ ແລ້ວມັນຈະເຮັດໃຫ້ VM ເຮົາບໍ່ຫາຍເນາະ. ເຊິ່ງຕົວນີ້ມັນມີຕົວເກົ່າ ຕົວທີ່ລຶບໄປເມື່ອກີ້ ກະຊິລຶບໂຟນເດີນີ້ ແລ້ວສ້າງໂຟນເດີຂຶ້ນມາໃໝ່. ໂອເຄ ສາມາດສ້າງໂຟນເດີຂຶ້ນມາໃໝ່. DC DC ໂອເຄ ສ້າງໂຟນເດີໃໝ່ຂຶ້ນມາ. ຕົວນີ້ແມ່ນໄຟລ໌ທີ່ເຮົາຈະເອົາມາລົງ ເຮົາຕ້ອງໄປດາວໂຫຼດຕົວ Windows Server 2025 ມາກ່ອນ. ຄືກໍລະນີນີ້ດາວໂຫຼດມາແລ້ວ ກໍສາມາດ browse ໄປເອົາໄດ້ເລີຍ. ຖ້າຜູ້ໃດບໍ່ເຫັນຢູ່ນີ້ ກໍຈະ browse ໄປເອົາວ່າຂອງຕົວເອງຢູ່ໃນຕຳແໜ່ງໃດ. ເລືອກໄຟລ໌ ມັນກໍຈະເລືອກ OS ໃຫ້ໂດຍອັດຕະໂນມັດ. ຄືຕົວນີ້ມັນເລືອກເປັນ ມັນ detect ເຫັນເປັນວ່າ Windows Server 2022. ຖ້າເຮົາຢາກປ່ຽນເປັນຕົວ 2025 ເຮົາກໍສາມາດເລືອກເປັນຕົວ 25 ໄດ້ເນາະ. ຄືກໍລະນີນີ້ມັນ detect auto ໂອເຄ ເລືອກເປັນ 25 ແລ້ວກໍສາມາດເຊັດພວກ hardware ຕ່າງໆໄດ້ເນາະ ພວກທີ່ເປັນ user guest ຫຼືວ່າເປັນຕົວ hardware ວ່າຈະເອົາ RAM ເທົ່າໃດ. ແຕ່ຖ້າເຮົາບໍ່ browse ຕົວ OS ກ່ອນ ມັນຈະໃຫ້ເລືອກ next next ໄປວ່າເຮົາຈະ setting ຕາມ wizard ມັນໄປ. ຄືຕົວນີ້ຈະໃຊ້ເປັນປະມານ RAM 4 ກິກ ແລ້ວກໍ CPU ສອງ core ກໍພໍ. ໂອເຄ ແລ້ວກໍກົດ finish ໄປ. ສ່ວນ hard disk ແກ້ hard disk ໜ້ອຍໜຶ່ງ hard disk ອາດຈະເອົາປະມານ 80. ການທີ່ເຮົາເຊັດ hard disk ໃນລັກສະນະນີ້ເນາະ ມັນຈະຍັງບໍ່ທັນຈອງພື້ນທີ່ຕົວຈິງໄປເທື່ອ. ຖ້າເຮົາຕິກບລັອກຕົວນີ້ ມັນກໍຄືມັນຈະຈອງພື້ນທີ່ເລີຍ ຕໍ່ໃຫ້ໃຊ້ງານບໍ່ໃຊ້ງານ ມັນກໍຈະຈອງໄປ. ກໍມີຂໍ້ດີຂໍ້ເສຍທີ່ແຕກຕ່າງກັນ. ໂອເຄ ແລ້ວກໍກົດ finish ໄປ. ຈາກນັ້ນກໍກົດ start ເພື່ອທຳການເປີດຕົວ VM ຕົວນີ້ຂຶ້ນມາ. ລໍຖ້າມັນ start ໜ້ອຍໜຶ່ງເນາະ ເຊິ່ງ power ມັນກໍກຳລັງ on ຂຶ້ນມາເປັນ 0% ຢູ່. ໂອເຄ ເມື່ອມັນ start ຂຶ້ນມາແລ້ວ ກໍຈະເລີ່ມເຂົ້າໜ້າການ boot Windows ເນາະ ເພື່ອການຕິດຕັ້ງ. ມັນອາດຈະມີສຽງລົບກວນໜ້ອຍໜຶ່ງເນາະ ເພາະວ່າບໍ່ໄດ້ໃຊ້ຢູ່ໃນສ່ວນທີ່ເປັນຫ້ອງອັດ ໃຊ້ຢູ່ບ້ານທົ່ວໄປ. ຂັ້ນຕອນນີ້ກໍລໍຖ້າມັນໄປ. ເລີ່ມຂຶ້ນຂັ້ນຕອນ boot ເນາະ ມັນກໍຈະຖາມວ່າຈະເອົາເປັນພາສາຫຍັງ ກໍພາສາເປັນ default ໄປເລີຍ. ພວກເປັນ time currency ກໍໃສ່ເປັນ default ໄປກ່ອນ next ໄປ. ເຮົາສາມາດໄປປັບແຕ່ງທີຫຼັງໄດ້. ຄີບອດກໍໃສ່ເປັນ US ໄປເລີຍ next ໄປ. ກໍຈະເປັນ ເລືອກເປັນ install ເນາະ. ແລ້ວກໍເລືອກ agree everything ຈະ delete ໂອເຄ next ໄປ. ສ່ວນຂັ້ນຕອນນີ້ຈະເອົາເປັນຕົວ standard ແລ້ວມີ desktop ນະ. ຖ້າເລືອກເປັນຕົວ standard ທຳມະດາ ມັນຈະເປັນໜ້າ command ມັນຈະບໍ່ມີ desktop. ສ່ວນທີ່ເປັນ data center ນະ ມັນກໍຄືຈະໃຊ້ກ່ຽວກັບພວກ data center ເຊິ່ງ license ມັນກໍຈະແຕກຕ່າງກັນ. ແຕ່ຖ້າກໍລະນີເອົາໄປໃຊ້ data center ກໍຄວນເລືອກ license ທີ່ເປັນ data center. ໂອເຄ next ໄປ. ຂັ້ນຕອນນີ້ກໍຄືເລື່ອງແຈ້ງເຕືອນເລື່ອງ license ກົດ accept ໄປເລີຍ. ໂອເຄ ມັນກໍຈະຂຶ້ນ ວ່າເຮົາຈະແບ່ງຮາດດິສບໍ່ ຫຼືວ່າຖ້າບໍ່ແບ່ງກໍ ຖ້າຈະແບ່ງກໍເລືອກສ້າງພາທິຊັນ ເລືອກເປັນໄດຊີ ໄດດີໄປ. ຄືກໍລະນີນີ້ເປັນເຊີເວີ ຈະໃຊ້ເປັນພາທິຊັນດຽວເລີຍ. ຖ້າເຮົາກົດເນັກ ມັນຈະແບ່ງພາທິຊັນໃຫ້ໂດຍອັດຕະໂນມັດ. ແລ້ວສ່ວນໄດອື່ນ ເຮົາຈະແອັດເປັນດິສລູກໃໝ່ເຂົ້າມາ, ເຮົາຈະບໍ່ໃຊ້ດິສລູກດຽວກັນ ກໍລະນີທີ່ເປັນເຊີເວີ ນີ້ກໍກົດເນັກໄປເລີຍ. ກະກົດຕິດຕັ້ງໄປ ອິນສະຕໍ ກະລໍຖ້າເພິ່ນໄປ ອາດຈະມີການບິວເພື່ອໃຫ້ມັນໄວຂຶ້ນເນາະ ໃນສະເຕັບນີ້ ກໍຈະໃຊ້ເວລາຢູ່ປະມານ 30 ນາທີເນາະ ຂຶ້ນກັບຄອມແຕ່ລະເຄື່ອງ ຂຶ້ນກັບ VM ວ່າເຮົາໃຫ້ຣີຊອດມັນໜ້ອຍຫຼາຍປານໃດ ແລ້ວກໍຂຶ້ນກັບ CPU ທີ່ປະມວນຜົນ. ຖ້າຕ້ອງການຈະຍົກເລີກການຕິດຕັ້ງ ກໍສາມາດກົດແຄນເຊິລໄປໄດ້ເລີຍ, ແຕ່ວ່າກໍລະນີນີ້ເຮົາກໍປ່ອຍມັນໄປເນາະ. ຖ້າມັນແລ້ວໆ ແລ້ວມັນກໍຈະທຳການຣີສະຕາດເທື່ອໜຶ່ງ, ປ່ອຍມັນຣີສະຕາດໄປ. ຫຼັງຈາກມັນຣີສະຕາດ ຂັ້ນຕອນນີ້ເຮົາຈະບໍ່ໄດ້ກົດ Press Any Key. ຖ້າເຮົາກົດ Press Any Key ຫຼືວ່າກົດຄີບອດ ມັນຈະກັບເຂົ້າໄປສູ່ຂັ້ນຕອນການຕິດຕັ້ງອີກລອບ. ເຊິ່ງເຮົາຈະປ່ອຍມັນໄປເລີຍ. ຂັ້ນຕອນການໃຊ້ງານ ກໍລະນີທີ່ເຮົາກົດເມົາສ໌ເຂົ້າໄປໃນແລ້ວ ຖ້າຢາກເອົາເມົາສ໌ອອກ ແມ່ນກົດຄອນໂທຣເບື້ອງຂວາໃນຄີບອດ ເມົາສ໌ມັນກໍຈະອອກກັບມາຄືນ. ຖ້າເຮົາກົດກິ້ງເມົາສ໌ເຂົ້າໄປໃນ ເຊິ່ງຄີພວກນີ້ເຮົາສາມາດຕັ້ງເພີ່ມເຕີມໄດ້ເນາະ ວ່າເຮົາຕ້ອງການເປັນຄີໃດ ສາມາດຕັ້ງຢູ່ໃນຕົວ VirtualBox ໄດ້ ມັນຈະເອີ້ນວ່າ Host Key. ຫຼັງຈາກທີ່ບູດຂຶ້ນມາກໍປ່ອຍໃຫ້ Windows ມັນແລ່ນເຊັດອັບຂັ້ນຕອນສຸດທ້າຍເນາະ. ໃນຂັ້ນຕອນນີ້ແມ່ນຫ້າມປິດເຄື່ອງເດັດຂາດ. ໂອເຄ ເມື່ອມັນຂຶ້ນຂັ້ນຕອນນີ້ມາກໍຄືຮອດຂັ້ນຕອນການໃສ່ລະຫັດ ເຊິ່ງລະຫັດຕົວນີ້ຈະເປັນລະຫັດຂອງ User Administrator ຕົວນີ້ ໃສ່ທັງສອງຊ່ອງນີ້ໃຫ້ມັນຄືກັນ. ຈາກນັ້ນກໍກົດ Finish ໄປເລີຍ. ໂອເຄ ກໍຖືວ່າຂັ້ນຕອນການຕິດຕັ້ງແມ່ນສຳເລັດລົງແລ້ວເນາະ. ແລ້ວກໍທີນີ້ມັນຈະມາຕັ້ງຄ່າເລັກໆນ້ອຍໆເບື້ອງຕົ້ນເນາະ ເພື່ອໃຫ້ໜ້າຈໍນີ້ມັນໃຊ້ໄດ້ເຕັມຈໍເນາະ. ໃນການທີ່ຈະໃຊ້ຕົວ Windows Server ຜ່ານ VirtualBox ນີ້ເນາະ ເຮົາຈະຕ້ອງລັອກອິນໂດຍການກົດ Control Alt Delete ເນາະ ຫຼືວ່າຖ້າເປັນໃນຕົວທີ່ເປັນຕົວ Input ນີ້ ເຮົາສາມາດເລືອກໄດ້ໂດຍການຄລິກມາທີ່ Host ແລ້ວກໍກົດ Delete ຫຼືວ່າກົດເມົາສ໌ໃສ່ນີ້ກໍໄດ້ເນາະ ມັນຈະສ່ຳກັບປຸ່ມທີ່ກົດ Control Alt Delete. ແຕ່ວ່າຖ້າເຮົາກົດ Control Alt Delete ຢູ່ຄີບອດຕົວຈິງ ມັນຈະເປັນຂອງເຄື່ອງນອກ. ໂອເຄ ກໍລັອກອິນໃສ່ລະຫັດທີ່ເຮົາກະຕັ້ງໄປເມື່ອກີ້. ຕອນລັອກອິນຄັ້ງທຳອິດ ມັນກໍຈະໃຫ້ຕິດຕັ້ງຄ່າບາງສ່ວນເນາະ ເຊັ່ນວ່າການສົ່ງພວກຄ່າຕ່າງໆກັບໄປ Microsoft ບໍ່ ເຮົາກໍໃສ່ເປັນ Accept ໄປເລີຍເນາະ. ໂອເຄ ອັນນີ້ກໍເປັນໜ້າຕ່າງຂອງ Windows Server 2025 ເນາະ ຕົວນີ້ ຄືເວລາເປີດຂຶ້ນມາທຳອິດ ມັນຈະເປີດຕົວໜ້າ Server Manager ໃຫ້ໂດຍອັດຕະໂນມັດ. ໃນຂັ້ນຕອນນີ້ເຮົາຈະທຳການຕິດຕັ້ງ Agent ເນາະ ຫຼືວ່າເປັນຕົວ Guest Additional ເພື່ອໃຫ້ການເຮັດວຽກລະຫວ່າງຕົວ Host ກັບຕົວ VM ນີ້ເຮັດວຽກ smooth ຂຶ້ນ ແລ້ວກໍເພື່ອໃຫ້ມັນຕົວນີ້ມັນເຕັມຈໍຂຶ້ນ ໂດຍຄລິກມາທີ່ Device ແລ້ວກໍເລືອກ Insert Guest Addition CD Image ເນາະ. ການຄລິກຕົວນີ້ ເວລາເຮົາຄລິກປຶບເນາະ ມັນຈະມາເປັນ Mount CD ເຂົ້າມາໃນຕົວເຊີເວີທາງໃນ ເຊິ່ງກໍຈະເປັນຕົວນີ້. ເມື່ອເຮົາກົດເຂົ້າມາຂ້າງໃນນີ້ ມັນກໍຈະມີໂປຣແກຣມມັນຂຶ້ນມາ. ໂອເຄ ແລ້ວເຮົາກໍຈະຕິດຕັ້ງຕົວ VirtualBox Windows ນີ້ເນາະ. ອັນນີ້ແມ່ນສຳລັບ Windows ເນາະ. ຖ້າເປັນ Mac ເປັນ Linux ກໍຕິດຕັ້ງໂຕທີ່ມັນຖືກຕາມ OS ຂອງມັນ. ກົດ Next ໄປເລີຍ Next ໄປ ກົດ Install ໄປເນາະ. ເມື່ອສຳເລັດແລ້ວກໍຈະທຳການ reboot ໄປເລີຍເນາະ ເພື່ອໃຫ້ຕົວ agent ມັນເຮັດວຽກໄດ້ເຕັມປະສິດທິພາບ. ຕອນນີ້ຕົວ screen ມັນຈະບໍ່ສາມາດປັບໄດ້ເນາະ ເນື່ອງຈາກວ່າ agent ຍັງບໍ່ທັນໄດ້ຕິດຕັ້ງ. ດຽວລໍຖ້າ agent ມັນຕິດຕັ້ງແລ້ວ ຕົວ screen function ພວກນີ້ກໍຈະສາມາດໃຊ້ງານໄດ້. ລໍຖ້າມັນ reboot ແລ້ວກໍລໍຖ້າ agent set up ໜ້ອຍໜຶ່ງ. ໂອເຄ ຂຶ້ນມາແລ້ວກໍ login ເຂົ້າໄປອີກເທື່ອໜຶ່ງ. ໂອເຄ ເມື່ອ reboot ຂຶ້ນມາແລ້ວກໍລອງເຊັກເບິ່ງເນາະ ວ່າຕົວ virtual screen ນີ້ຂຶ້ນຫຼືບໍ່. ຖ້າມັນຍັງບໍ່ຂຶ້ນກໍຈະລໍຖ້າມັນໄປຈັກເລັກນ້ອຍເນາະ ເພາະວ່າມັນຈະໃຊ້ເວລາໃນການ start up ຕົວໂປຣແກຣມມັນໜ້ອຍ. ໂອເຄ ໂຕນີ້ກໍແມ່ນຂັ້ນຕອນການຕິດຕັ້ງ Windows Server 2025. ດຽວ step ໜ້າຈະເປັນການຕັ້ງຄ່າເບື້ອງຕົ້ນ ແລ້ວກໍເປັນການທີ່ເລີ່ມຂັ້ນຕອນການ config ເນາະ ໃນ part ຕໍ່ໄປ. ດຽວ step ນີ້ອາດຈະເຫຼືອຕົວສຸດທ້າຍ ລໍຖ້າຕົວ agent ມັນທຳງານ. ໂອເຄ ເມື່ອ agent ມັນທຳງານແບບນີ້ກໍສະແດງວ່າແລ້ວລະ. ດຽວເຮົາລອງມາໃຫ້ມັນເປັນ auto resize create display ເບິ່ງເນາະ. ກໍສັງເກດວ່າຕອນນີ້ມັນເຕັມຈໍແລ້ວເນາະ. ສຳລັບ part ການຕິດຕັ້ງກໍໝົດເທົ່ານີ້ເນາະ, ຈະໄປຕິດຕໍ່ part ຕໍ່ໄປ.